ເຈົ້າ ມາເບິ່ງເຫດການທີ່ຫຼາຍຄົນມັກເອີ້ນວ່າບຸນນ້ຳມັນນີ້ເຈົ້າທ່ານຜູ້ຊົມ. ນັບແຕ່ມື້ວານນີ້ທີ 2 ມີນາ 2026 ເປັນຕົ້ນມາ, ເຫັນວ່າຜູ້ຄົນນີ້ແມ່ນຕໍ່ແຖວລຽນຄິວກັນໃນເກືອບວ່າແຕ່ລະປ້ຳກໍວ່າໄດ້, ໂດຍສະເພາະແມ່ນປ້ຳໃຫຍ່ໆນີ້ນະ ເພື່ອລໍຖ້າເຂົ້າໃສ່ນ້ຳມັນ. ກໍເຫັນວ່າປາກົດການນີ້ ຖືວ່າໄລຍະຫຼັງກ່ອນໜ້ານີ້ກໍເຄີຍມີເນາະ, ແຕ່ວ່າຊ່ວງນັ້ນນີ້ມັນຈະແຕກຕ່າງຈາກຊ່ວງນີ້ ກ່ອນຊ່ວງນີ້ ຊ່ວງນີ້ນີ້ຖືວ່າມັນເປັນ ບໍ່ແມ່ນແຕ່ປະເທດລາວເທົ່ານັ້ນທີ່ເຈີບັນຫາແບບນີ້. ປະເທດເພື່ອນບ້ານເຮົາ ໂດຍສະເພາະແມ່ນມາຈາກປະເທດໄທນີ້ ຈາກປະເທດໄທແດ່ ພະມ້າແດ່ນີ້ ເຮົາກໍເຫັນວ່າບ້ານເພິ່ນກໍໄດ້ມີການລຽນຄິວຕໍ່ແຖວເພື່ອຕື່ມນ້ຳມັນເຊັ່ນດຽວກັນໃດ໋. ເຖິງແມ່ນວ່າລາວເຮົາຈະນຳເຂົ້ານ້ຳມັນຈາກປະເທດໄທ ແລະ ໄທກໍສົ່ງນ້ຳມັນມາໃຫ້ປະເທດລາວກໍຕາມ, ແຕ່ວ່າຢູ່ໃນປະເທດໄທເອງ ກໍຍັງມີຂ່າວໆອອກມາວ່າ ນ້ຳມັນຂອງເພິ່ນແມ່ນຢູ່ໄດ້ປະມານ 60 ມື້ ແລ້ວມີປະຊາຊົນຢູ່ບ້ານເພິ່ນຕັ້ງຄຳຖາມມາວ່າ ມີເວລາພຽງແຕ່ເທົ່ານີ້ ເປັນຫຍັງຈຶ່ງສົ່ງນ້ຳມັນອອກໃຫ້ກັບປະເທດລາວ? ອັນນີ້ກໍຖືວ່າເປັນຫຼາຍເລື່ອງເນາະ. ນີ້ເຮົາກໍຕ້ອງມາເບິ່ງນຳກັນວ່າຍ້ອນສາເຫດອັນໃດທີ່ເພິ່ນຕ້ອງສົ່ງນ້ຳມັນໃຫ້ປະເທດລາວ ຫຼືວ່າມີການເຊັນສັນຍາການຊື້ຂາຍ ຫຼືວ່າມີການຫຍັງຮ່ວມກັນບໍ່ ຫຍັງປະມານນີ້ ເຮົາກໍບໍ່ຊັດເຈນເນາະເຈົ້າທ່ານຜູ້ຊົມ. ສະນັ້ນ ມາເບິ່ງຄວາມເປັນຈິງຢູ່ທີ່ປະເທດລາວກັນນີ້ຄືນຕື່ມເຈົ້າທ່ານຜູ້ຊົມ. ກໍຄືເວົ້າຜ່ານມາວ່າເລີ່ມແຕ່ວັນທີ 2 ຫາທີ 3 ນີ້ ຜູ້ຄົນໄປລຽນຄິວຕໍ່ແຖວຕື່ມນ້ຳມັນ ແມ່ນໃຜກໍຢາກໃສ່ເຕັມ ເຕັມ ເຕັມໝົດເນາະ. ເພື່ອວ່າຜູ້ຄົນນີ້ຍອມຮັບວ່າກໍຄ່ອນຂ້າງວ່າມີຄວາມແຕກຕື່ນພໍສົມຄວນ. ແຕກຕື່ນຫຍັງ? ແຕກຕື່ນນີ້ກໍແມ່ນການແຕກຕື່ນດ້ວຍເບິ່ງຂໍ້ມູນຂ່າວສານນີ້ແຫຼະເຈົ້າທ່ານຜູ້ຊົມ ວ່າບໍ່ວ່າຈະເປັນທາງເຟສບຸກບໍ່ ຫຍັງກະຢ່າ ທາງໂລກໂຊຊຽວນີ້ນະ. ສະນັ້ນ ເຂົາເຈົ້າຈະຮູ້ກ່ຽວກັບເລື່ອງວ່າສັງຄົມເນາະ ສົງຄາມເຈົ້າທ່ານຜູ້ຊົມ, ສົງຄາມຢູ່ທີ່ຕາເວັນອອກກາງ ທີ່ວ່າທາງສະຫະລັດອາເມລິກາ, ອີຣານເນາະ ຫຼືວ່າສະຫະລັດອາເມລິກາຮ່ວມມືກັນກັບທາງອິດສະຣາເອວ ສູ້ຮົບກັນກັບທາງອີຣານ. ແນ່ນອນທາງອີຣານກໍຕອບໂຕ້ ບໍ່ວ່າຈະເປັນປະເທດພັນທະມິດຂອງທາງສະຫະລັດອາເມລິກາ, ອິດສະຣາເອວ ທີ່ວ່າຢູ່ຕາເວັນອອກກາງ ທີ່ວ່າກໍອີຣານມີສັກກະຍະພາບທຳລາຍຖະຫຼົ່ມໄດ້ເນາະເຈົ້າ. ແຕ່ວ່າສິ່ງທີ່ມັນເກີດຢູ່ພຸ້ນ ຫ່າງໄກຈາກປະເທດລາວເຮົາຕັ້ງຫຼາຍສິບພັນກິໂລແມັດ ມັນມີຫຍັງສົ່ງຜົນກະທົບມາ? ແນ່ນອນເຈົ້າທ່ານຜູ້ຊົມ, ບ້ານເຮົາເປັນປະເທດທີ່ນຳເຂົ້ານ້ຳມັນ 100% ສະນັ້ນໄດ້ຮັບຜົນກະທົບຢ່າງແນ່ນອນ. ມີຂ່າວໆມາອີກວ່າທາງອີຣານຈະມີການປິດຊ່ອງແຄບຮອร์ມຸສ ສະນັ້ນແນ່ນອນເຈົ້າທ່ານຜູ້ຊົມ ແຮ່ງຈະສົ່ງຜົນກະທົບ. ນີ້ແຫຼະຖືວ່າເຮັດໃຫ້ຜູ້ຄົນນີ້ມີຄວາມແຕກຕື່ນກໍວ່າໄດ້ ວ່ານ້ຳມັນນີ້ມັນໝົດແລ້ວ ມັນຊິບໍ່ມີນ້ຳມັນໃສ່. ຜູ້ຄົນກະ ບາງຄົນກະຢາກກັກຕຸນນ້ຳມັນໄວ້ເດ້. ສະນັ້ນເພິ່ນກະມີຂໍ້ມູນມາໃຫ້ເຮົາໄດ້ຮັບຮູ້ຢ່າງຫຼາຍຢ່າງເຈົ້າ, ໂດຍສະເພາະແມ່ນກ່ຽວກັບເລື່ອງການທີ່ວ່າສວຍໂອກາດໃນການກັກຕຸນນ້ຳມັນ ຫຼືວ່າຂາຍລາຄາເກີນກຳນົດນີ້ ເພິ່ນບອກໃຫ້ແຈ້ງເລີຍເຈົ້າທ່ານຜູ້ຊົມ, ໃຫ້ແຈ້ງສາຍດ່ວນເລີຍ ໄດ້ຕະຫຼອດເວລາເນາະ. ສາຍດ່ວນຂອງເພິ່ນນຳເບີ 1510 1510 ເນາະ, ກະສາມາດໂທແຈ້ງເພິ່ນໄດ້ນີ້ນະ. ເພື່ອເປັນການຮ່ວມກັນຮັກສາສະຖຽນລະພາບທາງດ້ານພະລັງງານຂອງຊາດ, ທາງກະຊວງ ອຄ ຫຼືວ່າອຸດສາຫະກຳ ແລະ ການຄ້າ ເພິ່ນກະຮຽກຮ້ອງມາຍັງທົ່ວສັງຄົມໃນຂອບເຂດທົ່ວປະເທດລາວເຮົານີ້ ບໍ່ໃຫ້ມີຄວາມແຕກຕື່ນຕົກໃຈນະ, ຂໍໃຫ້ປະຊາຊົນນີ້ໄດ້ເຕີມນ້ຳມັນຕາມຄວາມຕ້ອງການຊົມໃຊ້ເປັນແບບປົກກະຕິ. ບໍ່ຄວນກັກຕຸນນ້ຳມັນໄວ້ໃນຄົວເຮືອນ ເພາະອາດເກີດຄວາມສ່ຽງທາງດ້ານອັກຄີໄພ ແລະ ກະຄວາມປອດໄພພ້ອມ. ການປະຢັດພະລັງງານ, ສົ່ງເສີມການໃຊ້ພະລັງງານຢ່າງມີປະສິດທິຜົນ ແລະ ກະປະຢັດມັດທະຍັດ ເພື່ອຫຼຸດຜ່ອນການລາຍຈ່າຍຂອງຄອບຄົວ ແລະ ກະຫຼຸດຜ່ອນການນຳເຂົ້ານ້ຳມັນຈາກຕ່າງປະເທດ. ທາງກະຊວງອຸດສາຫະກຳ ແລະ ການຄ້າ ແມ່ນຈະສືບຕໍ່ເຮັດທຸກວິທີທາງ ເພື່ອປົກປ້ອງຜົນປະໂຫຍດຂອງປະຊາຊົນ ແລະ ຮັບປະກັນໃຫ້ເສດຖະກິດສັງຄົມດຳເນີນໄປໄດ້ຢ່າງເປັນປົກກະຕິ. ເພິ່ນບອກວ່າ ຖ້າຫາກວ່າພົບເຫັນການສວຍໂອກາດກັກຕຸນນ້ຳມັນ ຫຼືວ່າຂາຍລາຄາເກີນກຳນົດໄວ້ ທ່ານສາມາດໂທແຈ້ງໄດ້ທີ່ 1510 ໄດ້ຕະຫຼອດ 24 ຊົ່ວໂມງ. ນອກຈາກນີ້ ທາງຂ່າວສານອຸດສາຫະກຳ ແລະ ການຄ້າ ເພິ່ນກໍເປີດເຜີຍຄລິບຂອງການຂົນນ້ຳມັນຈາກປະເທດໄທເຂົ້າມາສູ່ ສປປ ລາວ. ຖືວ່າທາງກະຊວງອຸດສາຫະກຳ ແລະ ການຄ້ານີ້ ເພິ່ນເອງກໍໄດ້ແຈ້ງໃຫ້ທຸກຄົນໄດ້ຊາບວ່າ ການລຳລຽງນ້ຳມັນເຊື້ອໄຟເຂົ້າມາໃນປະເທດ ແມ່ນວ່າຍັງຄົງດຳເນີນໄປຢ່າງເປັນປົກກະຕິ. ໂດຍສະເພາະແມ່ນໃນວັນທີ 2 ມີນາ 2026 ທີ່ຜ່ານມານີ້ ແມ່ນວ່າໄດ້ມີການນຳເຂົ້ານ້ຳມັນເຊື້ອໄຟເຂົ້າມາສູ່ ສປປ ລາວ ໃນບໍລິມາດເຖິງ 12 ລ້ານລິດ ເພື່ອຮັບປະກັນການສະໜອງໃຫ້ພຽງພໍກັບຄວາມຮຽກຮ້ອງຕ້ອງການ. ນອກຈາກນີ້ ທາງກະຊວງອຸດສາຫະກຳ ແລະ ການຄ້າ ກໍພ້ອມດ້ວຍກົມກ່ຽວຂ້ອງນີ້ ຖືວ່າ ແລະກະລັດວິສາຫະກິດນ້ຳມັນເຊື້ອໄຟລາວ ແລະກະບັນດາບໍລິສັດນຳເຂົ້ານ້ຳມັນເຊື້ອໄຟ ແມ່ນວ່າເພິ່ນເອງກະໄດ້ມີການຈັດກອງປະຊຸມປຶກສາຫາລືກັນ ກ່ຽວກັບຜົນກະທົບຂອງສົງຄາມຢູ່ທີ່ຕາເວັນອອກກາງ ແລ້ວກໍມີມາດຕະການ ກົນໄກການກະກຽມຄວາມພ້ອມຮັບມືກັບສະຖານະການດັ່ງກ່າວ ໂດຍໃຫ້ກຽດເປັນປະທານຂອງທ່ານ ຈັນທະບູນ ສູນອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ມີບໍລິສັດທີ່ເຂົ້າຮ່ວມມື ລັດວິສາຫະກິດນ້ຳມັນເຊື້ອໄຟລາວ, ບໍລິສັດປີໂຕຫວຽດອອຍລາວຈຳກັດ, ບໍລິສັດສົມວັນຈະເລີນປີໂຕຣຽມຈຳກັດ, ບໍລິສັດ STP ການຄ້ານ້ຳມັນເຊື້ອໄຟມະຫາຊົນ, ບໍລິສັດປີໂຕຣຽມຈຳກັດຜູ້ດຽວ ແລະ ບໍລິສັດປີໂຕເທຣດນຳເຂົ້າ ແລະ ສົ່ງອອກຈຳກັດ, ມີບໍລິສັດເຂົ້າສົ່ງອອກນ້ຳມັນເຊື້ອໄຟເອເຊຍຈຳກັດ, ບໍລິສັດນ້ຳມັນເຊື້ອໄຟດາລາຈະເລີນນຳເຂົ້າສົ່ງອອກຈຳກັດຜູ້ດຽວ ແລະ ມີບໍລິສັດປີໂຕຣຽມແມັກລາວຈຳກັດ, ບໍລິສັດລັດວິສາຫະກິດນ້ຳມັນເຊື້ອໄຟວຽງຈັນເຂົ້າຮ່ວມໃນວັນທີ 2 ມີນາ 2026. ໃນກອງປະຊຸມແມ່ນວ່າໄດ້ມີການປະເມີນສະຖານະການທີ່ອາດຈະສົ່ງຜົນກະທົບຕໍ່ລາຄານ້ຳມັນ ແລະ ການສະໜອງນ້ຳມັນໃຫ້ແກ່ສັງຄົມ ໃນໄລຍະທີ່ເກີດຄວາມບໍ່ສະຫງົບດັ່ງກ່າວ, ລວມທັງມາດຕະການທີ່ຈຳເປັນໃນໄລຍະສັ້ນ ແລະ ໄລຍະກາງ. ໃນກອງປະຊຸມຍັງໄດ້ປຶກສາຫາລື ແລະ ກຳນົດມາດຕະການ ຫຼື ວິທີການກ່ຽວກັບທາງເລືອກ ຫຼືວ່າແຫຼ່ງນຳເຂົ້າອື່ນໆ ເພື່ອຮັບປະກັນການສະໜອງຄວາມໝັ້ນຄົງນ້ຳມັນເຊື້ອໄຟໃຫ້ແກ່ ສປປ ລາວ ທັງໄລຍະສັ້ນ, ໄລຍະກາງ ແລະ ກໍໄລຍະຍາວ. ເຈົ້າ, ຈາກຂໍ້ມູນການນຳເຂົ້ານ້ຳມັນເຊື້ອໄຟໃນມື້ວັນຈັນທີ 2 ມີນາ 2026 ເຫັນວ່າຍັງມີຈຳນວນປົກກະຕິ ທັງດ້ານປະລິມານ ແລະ ກະລາຄາຫຼາຍກວ່າ 10 ລ້ານລິດ, ເຊິ່ງຈາກການປະສານງານກັບທາງຝ່າຍໄທ ປາກົດວ່າບໍ່ມີການຫ້າມສົ່ງອອກນ້ຳມັນເຊື້ອໄຟມາຍັງ ສປປ ລາວ ເນື່ອງຈາກການຮ່ວມມື ແລະ ຄວາມຊ່ວຍເຫຼືອເຊິ່ງກັນແລະກັນ ເຊິ່ງວ່າມີຄວາມເລິກເຊິ່ງ ແລະ ກະໜັກແໜ້ນຂອງທັງສອງປະເທດລາວ ແລະ ໄທ ທັງທາງດ້ານພະລັງງານ, ເຊິ່ງບໍ່ພຽງແຕ່ວ່ານ້ຳມັນເຊື້ອໄຟເທົ່ານັ້ນ, ໄຟຟ້າ ແລະ ບໍ່ແຮ່ເທົ່ານັ້ນ, ຍັງມີການຮ່ວມມືກັນ ແລະ ການຊ່ວຍເຫຼືອທາງດ້ານການຄ້າ ແລະ ກະການລົງທຶນຕື່ມອີກລະຫວ່າງລາວ ແລະ ໄທ, ເຊິ່ງຕິດພັນກັບຄວາມຕ້ອງການພະລັງງານ, ໂດຍສະເພາະແມ່ນນ້ຳມັນເຊື້ອໄຟນີ້ອີກດ້ວຍ. ພ້ອມນັ້ນ, ຈຳນວນນ້ຳມັນເຊື້ອໄຟທີ່ແຮຮອງໄວ້ຂອງແຕ່ລະບໍລິສັດແມ່ນວ່າສາມາດຕອບສະໜອງກັບຄວາມຕ້ອງການຂອງສັງຄົມໃນໄລຍະໜຶ່ງ, ບໍ່ກໍ່ໃຫ້ເກີດການຂາດແຄນກະທັນຫັນ. ພ້ອມນັ້ນ, ໃນທີ່ປະຊຸມຍັງໄດ້ເນັ້ນໜັກແຈ້ງໃຫ້ບໍລິສັດນຳເຂົ້າ ແລະ ບໍລິສັດຈຳໜ່າຍທີ່ມີປ້ຳຕົວແບບ ແລະ ປ້ຳຕົວແທນທີ່ໃສ່ໂລໂກ້ຂອງຕົນ ຕ້ອງໄດ້ໃຫ້ບຸລິມະສິດໃນການສະໜອງນ້ຳມັນໃຫ້ປ້ຳກ່ອນຢ່າງພຽງພໍ ແລະ ທົ່ວເຖິງ ກ່ອນການສະໜອງໃຫ້ແກ່ໂຄງການ ແລະ ແຈ້ງໃຫ້ເຈົ້າໜ້າທີ່ກວດກາການຄ້າໃນແຕ່ລະເມືອງ ໃຫ້ລົງຕິດຕາມກວດກາປ້ຳທີ່ປິດ ຫຼື ແຈ້ງວ່າໝົດນ້ຳມັນ ເພື່ອກວດກາຕົວຈິງ ເພື່ອຫຼີກເວັ້ນການກັກຕຸນນ້ຳມັນເຊື້ອໄຟ ເພື່ອເກັງກຳໄລໃນເລື່ອງລາຄາ. ຖ້າຫາກວ່າປ້ຳໃດໄດ້ມີການປະຕິບັດບໍ່ຖືກຕ້ອງ ແມ່ນວ່າໃຫ້ດຳເນີນການປັບໃໝຕາມລະບຽບກົດໝາຍ, ໂດຍສະເພາະແມ່ນດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟເລກທີ 559/ລບ ລົງວັນທີ 9 ກັນຍາ 2025 ແລະ ເປັນເຫດຜົນໃຫ້ເກີດການໂຈະ ຫຼືວ່າຍຸຕິການດຳເນີນທຸລະກິດໄດ້. ເຖິງຢ່າງໃດກໍຕາມ, ໃນຊ່ວງເກີດເຫດການຄວາມບໍ່ສະຫງົບທີ່ກ່າວມານີ້ ຖືວ່າເປັນພຽງເຫດການຊົ່ວຄາວ. ການແຕກຕື່ນກັກຕຸນນ້ຳມັນເຊື້ອໄຟໄວ້ ແມ່ນວິທີການແກ້ໄຂບັນຫາສະເພາະໜ້າ, ແຕ່ບໍ່ແມ່ນວິທີແກ້ໄຂຍາວນານ ແລະ ຍັງສ້າງຄວາມແຕກຕື່ນໃຫ້ກັບສັງຄົມ. ວິທີການແກ້ໄຂທີ່ດີທີ່ສຸດ ຕ້ອງເຂົ້າໃຈວ່າ ສປປ ລາວ ບໍ່ແມ່ນປະເທດຜະລິດນ້ຳມັນ. ການປະຢັດ ແລະ ນຳໃຊ້ພາຫະນະເທົ່າທີ່ຈຳເປັນ ແມ່ນສິ່ງທີ່ຕ້ອງໄດ້ປະຕິບັດເປັນນິໄສຕະຫຼອດໄປ, ເຊິ່ງບໍ່ພຽງແຕ່ເປັນການປະຢັດໃຫ້ແກ່ຕົນເອງ ແລະ ຄອບຄົວເທົ່ານັ້ນ, ແຕ່ວ່າຍັງຄົງເປັນການປະຢັດເງິນຕາຕ່າງປະເທດໃຫ້ແກ່ປະເທດຊາດອີກດ້ວຍ. ເຈົ້າ, ທ່ານຜູ້ຊົມ, ນີ້ຖືວ່າເປັນຂໍ້ມູນຈາກທາງຂ່າວສານອຸດສາຫະກຳ ແລະ ການຄ້າ.